ບ່າວແສນເພິ່ນວ່າຫຍັງກໍມື້ນີ້? ເພິ່ນມາເວົ້າເລື່ອງບ່ອນຊິແບ່ງຊິປັນໃຫ້ນ້ອງສິງນີ້ເປັນບ່ອນພັກເຊົາເນາະ ເພິ່ນຊິໄດ້ຊື້ນຳ ແລະເພິ່ນກໍມາຕໍ່ລອງເລື່ອງລາຄາ. ເປັນຈັ່ງໃດລະບັດນີ້ ເປັນດີນຳຢູ່ບໍ່? ກະເວົ້າກັນ ກະຕາມອັນນັ້ນກະຕົກລົງກັບເພິ່ນແລ້ວເນາະ ຄືວ່າຈາກເບື້ອງຕົ້ນນະເອີ້ນກັນນັ້ນ 60,000 ເນາະ. 60,000. ໂດຍ. ແມ່ນ 60,000 ແລ້ວບາດນີ້ແຫຼະ ຕະກີ້ແລ້ວທາງພໍ່ວ່າຢາກໄດ້ອີກ ເພິ່ນ 55,000. 55,000. ແລ້ວບາດນີ້ແຫຼະເພິ່ນວ່າຊິມາເອົາລົງຫວ່າງຫ້າ. ໂດຍ. ຫວ່າງຫ້າ ບາດນີ້ແຫຼະຂ້ອຍເລີຍເວົ້າເຖິງວ່າ ຄືບ້ານອີ່ຫຍັງລະຂ້ອຍເສຍເປັນໃບມອບກຳມະສິດອີ່ຫຍັງຫັ້ນນະ. ໂອ້ ແຕ່ຂ້ອຍຢູ່ຊິຫຼຸດລົງອີກ ຢູ່ໃນ 53,000. ໂອ້ ໂດຍ. ແລ້ວໃນສາມມັນນະ ເພື່ອໃຫ້ມັນແລ້ວກັບມັນບ້ານກັບຫຍັງຫັ້ນນະ ເພື່ອໜັງສື. ໂດຍ ໂດຍ. ແຕ່ທັງນີ້ຖືວ່າຈ່າຍຊື່ໆ ແລ້ວກະເສຍມັນຍັງແມ່ນຂ້ອຍ. ຢູ່ໃນ 53,000. ແມ່ນ. ຄືແລ້ວ ແລ້ວເບິດເລີຍ. ອໍ ເບິ່ງລາຍມື. ລາຍມື. ຮະ? ເອົ້າ ເນາະ ອຶ້ງເລີຍ ອຶ້ງເລີຍບາດ. ໂດຍ ພີ່ນ້ອງ FC ທຸກໆທ່ານ ກາບທັກທາຍສະບາຍດີເດີເນາະ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍເນາະ. ເອົາ ພີ່ນ້ອງເອີຍ ມື້ນີ້ວັນນີ້ເນາະ ມາຫາທາງບ່າວສິງເພິ່ນເນາະ ຄືເກົ່າເຊັ່ນເຄີຍ. ພໍດີວ່າມື້ນີ້ເນາະ ທາງບ່າວແສນເພິ່ນໄດ້ຄຸຍໄດ້ຈາເນາະ ກັບທາງເຈົ້າຂອງດິນ ຫຼືວ່າທາງຕາພໍ່ເພິ່ນ ພໍດີວ່າຊິມາເວົ້າໃນເລື່ອງການຕໍ່ລອງລາຄາທີ່ດິນແບບນີ້ຫັ້ນນະພີ່ນ້ອງເອີຍ. ເປັນຈັ່ງໃດ ບ່າວແສນເພິ່ນຕໍ່ລອງ ເພິ່ນເວົ້າ ເພິ່ນຈາຄຸຍກັນສຳເລັດແລ້ວບໍ່ ຫຼືວ່າຈັ່ງໃດເນາະ? ຈາກທີ່ທາງເທົ່ານັ້ນເທົ່ານີ້ວ່າຊັ້ນຫັ້ນນະພີ່ນ້ອງເອີຍ. ເດີພໍ່ເດີ ສະບາຍດີ ສະບາຍດີ ສະບາຍດີບັກຫຼ້າ. ໂອ້ຍ ເປັນຕາແພງແທ້ນີ້ເນາະ. ເດີ ຄຸນ ທາງທີມງານເຮົາ ເອົາ ສະບາຍດີ ສະບາຍດີ. ໂອ້ ທ້າວຫຍັງນີ້? ທ້າວລັງ. ທ້າວລັງ. ລັງ ລັງ ດັງເນາະ. ເດີ ໂດຍ ໂດຍ ພີ່ນ້ອງ ເປັນຈັ່ງໃດ ບ່າວແສນເພິ່ນວ່າຫຍັງກໍມື້ນີ້? ເພິ່ນມາເວົ້າເລື່ອງບ່ອນຊິແບ່ງຊິປັນໃຫ້ນ້ອງສິງນີ້ເປັນບ່ອນພັກເຊົາເນາະ ເພິ່ນຊິໄດ້ຊື້ນຳ ແລະເພິ່ນກໍມາຕໍ່ລອງເລື່ອງລາຄາ. ເປັນຈັ່ງໃດລະບັດນີ້ ເປັນດີນຳຢູ່ບໍ່? ກະເວົ້າກັນ ກະຕາມອັນນັ້ນກະຕົກລົງກັບເພິ່ນແລ້ວເນາະ ຄືວ່າຈາກເບື້ອງຕົ້ນນະເອີ້ນກັນນັ້ນ 60,000 ເນາະ. 60,000. ໂດຍ. ແມ່ນ 60,000 ແລ້ວບາດນີ້ແຫຼະ ຕະກີ້ແລ້ວທາງພໍ່ວ່າຢາກໄດ້ອີກ ເພິ່ນ 55,000. 55,000. ແລ້ວບາດນີ້ແຫຼະເພິ່ນວ່າຊິມາເອົາລົງຫວ່າງຫ້າ. ໂດຍ. ຫວ່າງຫ້າ ບາດນີ້ແຫຼະຂ້ອຍເລີຍເວົ້າເຖິງວ່າ ຄືບ້ານອີ່ຫຍັງລະຂ້ອຍເສຍເປັນໃບມອບກຳມະສິດອີ່ຫຍັງຫັ້ນນະ. ໂອ້ ແຕ່ຂ້ອຍຢູ່ຊິຫຼຸດລົງອີກ ຢູ່ໃນ 53,000. ໂອ້ ໂດຍ. ແລ້ວໃນສາມມັນນະ ເພື່ອໃຫ້ມັນແລ້ວກັບມັນບ້ານກັບຫຍັງຫັ້ນນະ ເພື່ອໜັງສື. ໂດຍ ໂດຍ. ແຕ່ທັງນີ້ຖືວ່າຈ່າຍຊື່ໆ ແລ້ວກະເສຍມັນຍັງແມ່ນຂ້ອຍ. ຢູ່ໃນ 53,000. ແມ່ນ. ຄືແລ້ວ ແລ້ວເບິດເລີຍ. ອໍ ເອກະສານຄືທາງພໍ່ລາວເສຍ. ແລ້ວຂ້ອຍເປັນຄົນເສຍເບິດຫັ້ນນະ. ທີແລກນະ 60,000 ເນາະ ທີແລກນະ. ແມ່ນ. ບາດນີ້ ແລ້ວກະອີງໃສ່ການຮ້ອງຂໍຂອງເພິ່ນ ເຮົາກະ ຢາກໃຫ້ຢູ່ນຳເນາະ. ຄັນຊິລົງກວ່າຫັ້ນກະຄືເວົ້າຫັ້ນແຫຼະ. ຖ້າແຮງເຮົາກະບໍ່ຫຼາຍ ກະຊ່ອຍສ່ຳຊ່ອຍໄດ້ ຫຼຸດສ່ຳຫຼຸດໄດ້ເນາະ. ໂດຍ ໂດຍ. ອັນນີ້ກະຖືວ່າເຮົາກະຖືວ່າຢາກໃຫ້ເພິ່ນມີທີ່ພັກທີ່ເຊົາເນາະ. ແມ່ນ. ຖືວ່າໄດ້ອັນນ່າ ເວົ້າໄດ້ຈາໄດ້ຄຸຍກັນຕົກແຕກແລ້ວພີ່ນ້ອງເອີຍ. ຄືຈາກ 60,000 ກະເປັນ 53,000 ເນາະ. ເປັນ 53,000 ທຸກສິ່ງທຸກຢ່າງ ຄືຝ່າຍທາງ ສົມມຸດວ່າເງິນເຮົາຄົບເບິດນີ້ ຄືເຮົາເປັນຝ່າຍໃຫ້ຊື່ໆເນາະ. ແມ່ນ. ໂດຍ. ເປັນຝ່າຍໃຫ້ ແຕ່ວ່າທາງສະເພາະນີ້ຄືເຄຍເບິດທັງຜູ້ຫຼັກຜູ້ໃຫຍ່. ແລ້ວຂ້ອຍເປັນຄົນຝ່າຍທີ່ເອົາ ເວົ້າງ່າຍຄືຕົກລົງກັບເພິ່ນເນາະ ຄືໃນລະບຽບບ້ານເຮົາເນາະ ໃນເບື້ອງຕົ້ນ ຖ້າວ່າເພິ່ນລົງມາແທກແລ້ວ ເພິ່ນຊິເອົານີ້ 1,000 ເນາະ. 1,000. ໂດຍ. ຄ່າເພິ່ນລົງມາວັດແທກ. ໂດຍ. ແລະບັດນີ້ຄືເຮົາຕົກລົງກັນ ເພາະວ່າຕອນກ່ອນນະ ຂ້ອຍກໍເຄີຍຂາຍ ແລະຖືວ່າເຮົາແທກກັນລະຫວ່າງຜູ້ຊື້ກັບຜູ້ຂາຍ ສົມມຸດຄືຕົວແທນຂອງໄທເຈົ້ານີ້ມີໃຜ ໂດຍ ຊິເອົາ ໂດຍ ເປັນຕົວແທນ. ໂດຍ. ແລ້ວກໍໄປນຳກັນນັ້ນແຫຼະ. ໂດຍ. ໂດຍ. ແຕ່ແລ້ວວ່າໄປເບິ່ງນຳກັນ ຄືວ່າຍາວນີ້ເທົ່າໃດ ກວ້າງເທົ່າໃດ ແລະຂຽນແມ່ນທິດໃຕ້ທິດຫຍັງ. ໂດຍ. ຈັກແມັດ. ໂດຍ. ທິດເໜືອ ທິດ ຫຍັງຈັກແມັດ. ໂອ້. ຕິດຊອຍຈັກແມັດ ທາງຫຼັງຈັກແມັດເນາະ. ໂດຍ ໂດຍ ໂດຍ. ແລະຂ້ອຍຊິໄດ້ເອົາອັນນັ້ນນະ ຂຶ້ນໄປໃຫ້ທາງພໍ່ບ້ານເພິ່ນຂຽນໃສ່ໃນໃບມອບກຳມະສິດ. ໂດຍ ໂດຍ. ແລະຂ້ອຍຊິໄດ້ໄປເສຍເງິນຢູ່ຫັ້ນ ທັບຫູທັບຕາຫຍັງແລ້ວເບິດ. ບໍ່ ແລ້ວກະອັນນ່າ ປາຍຂອງມັນນີ້ຄືຄ່າມິກຄ່າສໍເພິ່ນ ຫຼືວ່າຄ່າທຳນຽມຊະ. ທຳນຽມ ຂອງບ້ານ ຄ່າທຳນຽມຂອງບ້ານ. ໂດຍ ໂດຍ ໂດຍ. ກະບໍ່ແມ່ນຊິວ່າມີແຕ່ບ້ານນີ້ໃດ. ແມ່ນໆ. ທຸກສິ່ງທຸກຢ່າງທີ່ວ່າຂຶ້ນຢູ່ກັບການຊື້ຂາຍດິນນີ້ ຄືແບບດຽວກັນເບິດ. ມັນກະອີງຕາມລະບຽບບ້ານໃຜບ້ານມັນ ແມ່ນໆ ວ່າຕ່າງວ່າກູຊິຕັ້ງຂຶ້ນຫຼືຕັ້ງລົງ. ແມ່ນໆ. ບາງ ມາສົມທຽບກັນບໍ່ໄດ້ວ່າບ້ານນັ້ນຄືແນວນີ້ ບ້ານນີ້ ແມ່ນໆ ມັນສົມທຽບ ມັນແຕະຕ້ອງເຂົາ. ແມ່ນໆ ບາງອັນກະສູງກະມີ. ແມ່ນ. ບາງອັນກະຖືວ່າທຳມະດາກະມີເນາະ. ແຕ່ວ່າມັນຂຶ້ນຢູ່ກັບເຂດບ້ານຂອງໃຜຂອງລາວເນາະ. ມັນອັນນ່າ ບໍ່ຄືກັນ. ບໍ່ແລ້ວ ມັນເປັນລະບຽບ ແມ່ນ ຂອງໃຜມັນທີ່ຕັ້ງຂຶ້ນມາໃນບ້ານນັ້ນ. ຂອງມັນຕ້ອງມີ ຂອງມັນຕ້ອງມີ ວ່າແລ້ວກໍໄດ້ ພີ່ນ້ອງເອີຍເນາະ. ເວົ້າຢ່າງໜຶ່ງວ່າຮີດ ຮີດ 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 ຮີດ. ເອີ້ນວ່າຮີດໃຊ່ປະ? ຄັນຊິເວົ້າລະບຽບ ມັນຕ້ອງເວົ້າມາແຕ່ພຸ້ນ ມາແຕ່ເທິງ. ແມ່ນ ອັນນີ້ຕັ້ງຂຶ້ນມາໃນບ້ານ ເອີ້ນວ່າຮີດໃຊ່ປະ? ແມ່ນໆ ເອົາ ມັນ ເຂົາເຈົ້າຖືກັນມາແນວນີ້ເດ້. ແມ່ນ ມັນຢູ່ໃນພື້ນຖານນັ້ນແຫຼະ. ກໍເລີຍວ່າເຫັນຈິດເຫັນໃຈກັນເນາະ ປັນກັນ ບີແບ່ງກັນໄປ ພີ່ນ້ອງເອີຍ. ຄືວ່າແນ່ແຫຼະ ໂອ້ ຖືວ່າ ໂອ້ ໃຈດີເຕີບເດ້ນີ້ເນາະ. ທາງ FC ເພິ່ນກໍຄອມເມັນກັນເຂົ້າມາຢູ່ວ່າ ໂອ້ ຍອມຮັບນ້ຳໃຈທາງເຖົ້າພໍ່ເພິ່ນເນາະ ວ່າຊັ້ນ. ຢາກໃຫ້ທາງນ້ອງເພິ່ນມີທີ່ຢູ່ທີ່ເຊົາອີ່ຫຼີຫັ້ນນະ. ກໍຄືກັນກັບຢູ່ພັກເຊົາໄປຊີ້ແຫຼະ ເຮົາກໍບໍ່ໄດ້ເກືອນ້ຳວ່າ ສົມມຸດວ່າຊິເຮົາຊິຖາກຊິຖາງບ່ອນນັ້ນບ່ອນນີ້ ເຮົາໄດ້ເປັນບ່ອນຊົນບ່ອນຮົ່ມ ເຮົາກໍບໍ່ໄດ້ວ່າຫຍັງ. ຄັນແມ່ນວ່າບໍ່ໃຫ້ຮົກເປື້ອນເກີນໄປເນາະ. ແມ່ນໆໆ ເຮົາກໍເພື່ອແຂກທາງໄກໄທທາງອື່ນມາແວ່ມາເຊົາ ກໍເຂົາກໍຊິເຫັນເນາະ. ຄືວ່າເປັນຕາຢູ່ຢູ່ໄດ໋ນີ້ຕິ. ແມ່ນ ຄືແຕ່ເຈົ້າມາແຮ່ງກໍໄດ້ ມັນຫຼາຍແຕ່ລະບ່ອນມານີ້ເນາະ. ໂດຍ. ຜູ້ນັ້ນຖ່າຍ ຜູ້ນີ້ຖ່າຍເນາະ. ຖ່າຍອອກໄປແມ່ນນີ້ ບັດມາເບິ່ງບ່ອນຖ່າຍ ບະ ຄືບໍ່ງາມແທ້ຕິ. ກໍງາມເຈົ້າງາມຂ້ອຍຫັ້ນແຫຼະ ວ່າຊັ້ນຊະນະ. ແນວໃດຈົບແນວໃດງາມກໍຮັກສາເອົາເນາະ. ດິນດອນເຮົາກໍບໍ່ໄດ້ຊົມໃຊ້ຫຍັງ. ວ່າຂໍພັກພາອາໄສກໍຢູ່ໄປນີ້ແຫຼະ ເຮົາກໍຊ່ອຍໄດ້ສ່ຳກຳລັງແຮງເຮົາເນາະ. ຄືວ່າຊ່ອຍໄດ້ຂັ້ນນີ້ກໍຊ່ອຍໄດ້ຂັ້ນນີ້ຫັ້ນນະ. ໂອ້ ອັນນີ້ກໍຄັກແລ້ວພີ່ນ້ອງເອີຍ. ໂດຍ. ດິນດອນຕອນຫຍ້ານີ້ ເພື່ອຊິຫາໄດ້ນີ້ກໍບໍ່ແມ່ນງ່າຍເດ້. ໂອ້ໂຫ ບໍ່ແມ່ນງ່າຍ ຫຼັກແສນພຸ້ນແຫຼະ ບາງອັນກໍໄດ້. ຫາບໍ່ໄດ້ກໍຄິດເບິ່ງວ່າຂ້ອຍຂາຍຍາມມາ ຍາມມາ ມັນກໍບໍ່ໄດ້ໜ້ອຍປານໃດ. ແມ່ນ. ອັນນັ້ນກໍໄດ້ ບັດມັນບໍ່ທັນ ມັນບໍ່ໄດ້ ມັນຈຳເປັນເດ້. ແມ່ນໆ. ໂດຍ ໂດຍ ມັນກໍມີຄວາມຈຳເປັນຂອງແຕ່ລະຄົນ ມັນບໍ່ຄືກັນເນາະ. ແມ່ນໆ ໃຜກໍບໍ່ເຫັນກັນ. ແມ່ນໆ ຖືກຕ້ອງ ຖືກຕ້ອງ. ເພິ່ນກໍວ່າອັນນ່າ ເຈົ້າມີ ຂ້ອຍ ອັນນ່າ ເຈົ້າກໍວ່າຂ້ອຍມີຕິ. ມັນເປັນມີແນວໜຶ່ງ ຄົນໜຶ່ງມີແນວໜຶ່ງ. ໂດຍ ເອົາ ສະບາຍດີ. ເອົາລະ ຕົວນີ້ຂອງພໍ່ເດີ ຕົວນີ້ເດີ. ຂອບໃຈ. ນົມມືຄັກໄດ໋ນີ້ໄດ໋. ຈັກຄວາມ ຈັກຄວາມ. ເອົາ ລົມກັນຖ້າເດີ ເຈົ້າເດີເນາະ. ຂ້ອຍ ໄດ້ໄປຮອດໃສແຫຼະ ຈັ່ງວ່າຂ້ອຍບໍ່ບອກດອກເນາະ. ຍ້ອນລັດຕັດຕອນແລ້ວ ບັດຜູ້ນີ້ມາເຄິ່ງກາງ. ພີ່ນ້ອງເອີຍເນາະ. ເອົາ ຖືວ່າໄດ້ອັນນັ້ນໄດ໋ ພີ່ນ້ອງເອີຍເນາະ ທັງອັນນ່າ ສາວພໍ່ເພິ່ນເນາະ ເພິ່ນໄດ້ອັນນ່າ ຄຸຍກັນ ພີ່ນ້ອງເນາະ ກັບທັງບ່າວແສນເພິ່ນນຳແດ່ເນາະ. ຄືອັນນີ້ກະໃນເລື່ອງງົບປະມານເນາະ ໃນເລື່ອງເງິນຄ່າທີ່ເຮົາເອງກະ ຈາກທີ່ຄຸຍໆກັນກັບທາງບ່າວແສນກະຍັງບໍ່ທັນໄດ້ອັນນ່າ ຄົບເທື່ອ ພີ່ນ້ອງເອີຍເນາະ. ແຕ່ວ່າຄືເຮົາມາຖາມເຊີບໆ ໃນເລື່ອງຂອງການວ່າ ດິນດອນຕອນຫຍ້ານີ້ເນາະ ຈາກລາຄາ 60,000 ເນາະ ມາ 40,000 50,000 ໄດ້ບໍ່ ແບບນີ້ນະ ພີ່ນ້ອງເອີຍ. ແຕ່ວ່າເນາະ ເພິ່ນກະຂໍນຳຊະ ຈັກ 50,000 ປາຍໆ ເນາະ 50,000 ປາຍໆ ນີ້ກະ ປາຍມັນກະຊິໃຫ້ຄ່າທຳນຽມໄປຊັ້ນແຫຼະ ພີ່ນ້ອງເອີຍ. ມັນກະເປັນເລື່ອງປົກກະຕິເນາະ ຂອງການຊື້ດິນຊື້ດອນ. ນີ້ກະຖືວ່າຍັງຢາກອັນນ່າ ກະທຳມະດາຢູ່ໃນເລື່ອງຄ່າທຳນຽມເພິ່ນໄດ໋. ບາງບ່ອນເພິ່ນກະແພງຢູ່ໄດ໋ ພີ່ນ້ອງເອີຍເນາະ. ບາງບ່ອນນະ ບາງເທື່ອບາງທີເພິ່ນເອົານຳເຮົາ ເພິ່ນເອົານຳຜູ້ຊື້ເນາະ ແລ້ວກະເອົານຳຜູ້ຂາຍພ້ອມເນາະ. ບາງເທື່ອບາງທີກະຜູ້ລະເຄິ່ງແບບນີ້ຫັ້ນນະ ພີ່ນ້ອງເອີຍ. ແຕ່ລະບ້ານເມືອງເຮົາມັນກະບໍ່ຄືກັນ. ລາງເທື່ອລາງທີກະ ໝູ່ບ້ານເພິ່ນເຮັດມາແບບນີ້ເນາະ ກະຄືວ່າແຫຼະ ພີ່ນ້ອງເອີຍ ເປັນເລື່ອງປົກກະຕິ ຄືເວົ້າແນ່ແຫຼະເນາະ. ຮາໂດເນາະ ເອົາ ມື້ນີ້ກະຖືວ່າໄດ້ມີຄວາມຄືບໜ້າໃນເລື່ອງຂອງທາງບ່າວສິງເພິ່ນເນາະ ອັບເດດໄປເນາະ. ມື້ນີ້ຄື ຂັບເຄື່ອນມາເຖິງຈຸດນີ້ພີ່ນ້ອງເນາະ. ຄືມື້ນີ້ນະ ຜູ້ຫຼັກຜູ້ໃຫຍ່ເພິ່ນໄດ້ຝາກເງິນມາໃຫ້ທາງສະພານບຸນເນາະ ດຳເນີນການ ຫຼືວ່າໄດ້ມາຕໍ່ລອງປະເພດພວກທາງລາຄົງລາຄານຳແດ່ ຈາກຫົກເປັນຫ້າເດີພີ່ນ້ອງເດີ. ບັດນີ້ກໍໄດ້ ຖືວ່າທາງເຈົ້າຂອງທີ່ເພິ່ນກໍວ່າສຸດໆແລ້ວລະວ່າຊັ້ນ ຢາກໃຫ້ຢູ່ໃຫ້ເຊົານຳເນາະ. ລາວກໍດີໃຈແລ້ວພີ່ນ້ອງເອີຍ ລາວກໍໄດ້ເນາະ ທາງບ່າວສິງເພິ່ນ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ດູຕົນສົງສານ ຢາກໃຫ້ໄດ້ຢາກໃຫ້ມີ ຖືວ່າມີບ່ອນພັກບ່ອນເຊົາ ເປັນທີ່ເປັນທາງຂອງເຈົ້າຂອງເດີພີ່ນ້ອງເດີເນາະ. ເດີ ທາງບ່າວຈິດເອງກໍເອົາວ່າສຸດແຕ່ດີໃຈນຳ. ມີແຕ່ວ່າມື້ນີ້ກໍມີທັງບ່າວຕ້າເນາະ ບ່າວຈິດ ບ່າວແສນ ບ່າວຊາດີ ສີ່ຄົນ ມື້ນີ້ກໍໄດ້ພາກັນມາຢູ່ທີ່ເຮືອນຊານລານແປ້ນເພິ່ນ. ມື້ໜ້າມື້ໃນພຸ້ນແຫຼະ ຊິໄດ້ ຄັນວ່າມີໂອກາດ ຊິໄດ້ໄປອັນນັ້ນພີ່ນ້ອງເນາະ ຊິໄດ້ໄປທີ່ໃໝ່ ແຕ່ວ່າຈັກມື້ໃດຍາມໃດ ຫຼືວ່າຈັ່ງໃດກໍຈຶ່ງວ່າກັນອີກເທື່ອເນາະ. ທີ່ທາງໃໝ່ເນາະພີ່ນ້ອງເອີຍເນາະ ກໍຖືວ່າດຽວຊິຄຸຍໄດ້ຈານຳເພິ່ນກ່ອນ. ເດີ ຈັ່ງໃດຊະອ້າຍ ອັນເກັບມາແຕ່ໃສຫະ? ເຮັດເອົາເອງບໍ່? ຮະ? ມັນຢູ່ນີ້ນະ ມັນຢູ່ນີ້ ຮຽກວ່າຂອງຂັງເນາະ. ວ່າບໍ່ ໄອ້ສິງມັນຢູ່ນີ້ ເຈົ້າບໍ່ໄດ້ເອົາມາບໍ່? ບໍ່ເລີຍ. ເອົາແລ້ວ. ສະບາຍດີ ມາ ມາ ສະບາຍດີ ສະບາຍດີ. ເນາະ ພຸ້ນລະ ດຽວຊິງູໄປແລ້ວພຸ້ນລະ. ພີ້ ພີ້ ບ່າວສິງ ມາ ມາ. ແລ້ວ ລຸ້ນເຮົາປີໜຶ່ງເດ້ບ່າວຕ້າເອີຍ. ອັນນີ້ໄດ້ ແມ່ນ ເອີ້ນອ້າຍກໍໄດ້ ເອີ້ນບ່າວສິງກໍໄດ້ ພີ່ນ້ອງເອີຍເນາະ. ເອີ້ນອ້າຍໄດ້ ຈຳລະລື່ນແລ້ວນະ ລຸ້ນເຮົາປີໜຶ່ງ. ຈັບໃຫ້ຂ້ອຍໜ້ອຍໜຶ່ງ. ໄດ້ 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 ຂ້ອຍເປັນມືກ້ອງໃຫ້ກໍໄດ້. ເນາະ ເບິ່ງເດີ ລືມຄ່າກາເຟຂ້ອຍກໍໄດ້ເນາະ. ຄືຢູ່ ຊື່ໄອ້ສິງກໍແບບຄືນາຍຮ້ອຍນະຫຍັງນີ້ນະ ຄືນາຍຮ້ອຍຕິ ຄືນາຍຮ້ອຍ ທະໝອກທະມິນຢູ່. ໄດ້ຢູ່ບໍ່? ໄດ້ ໄດ້. ໄດ້ຢູ່ຊະເນາະ. ກະທ່ອມກະຕູບນີ້ເດ້ຊະ ແບບ ຂອງເຂົາເຈົ້າເອົາໄດ້ ຂອງເຂົາເຈົ້າເອົາໃຫ້. ໂອ້ ຂອງເຂົາເຈົ້າໃຫ້. ໂອ້ ເຫຼັກຢ່າງດີຢູ່. ເປັນເຫຼັກເດ້ນີ້ ເປັນເຫຼັກຢ່າງດີ ເປັນເຫຼັກຢ່າງດີ. ລາວມາຢູ່ນີ້ໄດ້ຈັກປີລະ? ເຈົ້າມາຢູ່ ເຈົ້າບອກ ຮອດ ເຮົາກໍມາຢູ່ ຫາມາຢູ່ນີ້ ຫາກໍມາຢູ່. ແຕ່ກີ້ລ່ອນເລ່ໄປ ບໍ່ແມ່ນຢູ່ນີ້ເນາະ ແຕ່ກີ້ເນາະ ແມ່ນ. ເບິ່ງໃນຄລິບບ່າວແສນຕະບິດ ອ້າຍລາວເປັນອັນໝໍດູ ໝໍບໍ່ ວ່າໄດ້ຈັ່ງໃດວ່າ ຊິໃຫ້ເບິ່ງບໍ່? ໂຢ ເນາະ ເບິ່ງເປັນຢູ່ບໍ່ອ້າຍ? ເບິ່ງລາຍມື ເບິ່ງລາຍມື. ຮະ? ເອົ້າ ເນາະ ອຶ້ງເລີຍ ອຶ້ງເລີຍບາດນີ້. ວ້າຍ ເອົາ ເວົ້າຫຍອກເປັນອີ່ຫຼີບໍ່ນີ້? ຫ້ວຍ ຊ່ຳເບິ່ງໄດ້ກໍໃຫ້ເບິ່ງ. ເອົາ ລອງເບິ່ງ ລອງເບິ່ງ ລອງເຮັດ ຕ້ອງເຮັດແບບໃດ? ຕ້ອງມີແບບໃດ? ຕ້ອງມີຫຍັງ? ຮະ ມີຄາຍແດ່ບໍ່ນີ້ ຫຼືວ່າເດົາເລີຍນີ້? ບໍ່ເນາະ ຫ້ວຍ ຖ້າມີຄາຍກໍ ບໍ່ມີຄາຍກໍຊິໃຫ້ ໃຫ້ລອງເບິ່ງໄດ້ນີ້ຕິ. ເນາະ ອ້າຍສິງເປັນໝໍດູພ້ອມນີ້ ຫ້ວຍ ມັນກໍ ເນາະ ຢ່າລະເວົ້າຊື່ຈັກເນາະ ແລ້ວຕໍ່ໄປບໍ່ຈັກຄຳຕອບເດ້. ຫ້ວຍ ບາງທີເບິ່ງເປັນກໍມີເດ້. ແຕ່ວ່າເລື່ອງຜົມຄືໂຊເລກັນ ເລື່ອງຜົມເມື່ອວານນີ້ ຈັ່ງໃດ ຢາກຕັດຢູ່ໃຊ່ບໍ່? ຢາກຕັດຢູ່. ແຕ່ວ່າໃຫ້ລາວຕັດອີກວ່າຊັ້ນ. ເນາະ ຈົ່ງຈັກປີອ້າຍ ຈັ່ງຍາວຊັ້ນ? ຈົ່ງຍາວໄດ້ປີປາຍ. ໂອ້ ຍາວເວີຍເນາະ. ມັກຜົມຍາວ ຫຼືວ່າຕັ້ງແບບບໍ່ມີເວລາຕັດ? ບໍ່ກ້າໄປຕັດ. ເປັນຈັ່ງໃດຄືບໍ່ກ້າໄປຕັດ? ຮູ້ສຶກວ່າອັນນັ້ນໄດ໋ນີ້. ຮະ? ເຈົ້າເຫັນແລ້ວ? ຮະ? ເຫັນໃນຜົມແລ້ວ. ຈັກແລ້ວ ກໍເຫັນແບບຊີ້ແລ້ວ. ບໍ່ແມ່ນໃນນີ້ໄດ໋. ເອົ້າ ເປັນຈັ່ງໃດຊະ? ມັນຊິເປັນຢູ່ ເຂົ້າຢູ່ໃນຕຳລາເດ້. ບໍ່ ເປີດ ອັນນີ້ໄດ້ ແຕ່ອັນນັ້ນແຫຼະ ຂ້ອຍຈັ່ງວ່າ ຄັນເປັນຊ່າງກໍບໍ່ກ້າຕັດ. ເອົ້າ ອັນຈັ່ງຊັ້ນວ່າ ທ່ານ ເປັນຊ່າງຄືກັນ. ເອົ້າ ບໍ່ກ້າຕັດເດ້. ຂໍເບິ່ງໄດ້ບໍ່? ເອົາ ເບິ່ງ ເບິ່ງ. ເອົາ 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 ເບິ່ງເນາະ. ເອົ້າ ເນຍ ຍາດບໍ່ເຖົ້າເອີຍ. ໂອ້ ເອີ້ນວ່າຜີ ອັນນັ້ນ ອັນນີ້ກໍ ຜົມຜີຊອກ ຜົມຜີຊອກ. ມັນກວນເອງມັນເດ້ ມັນກວນເອງມັນເດ້. ໄທເນາະ ຢູ່ໄທເພິ່ນກໍອອກຂ່າວເດ້ເນາະ ອອກຂ່າວ ອອກຂ່າວ. ເຮົາເຄີຍເຫັນເນາະ. ວ່າຫຼາຍທ່ານ FC ເພິ່ນກໍວ່າຊິບໍ່ໄດ້ສະຜົມເນາະ ເພິ່ນຄອມເມັນມາໄດ້. ຍຸງ. ເອົ້າ ເຮົາບໍ່ໄດ້ສະຜົມມັນກໍນີ້ຢູ່ ແຕ່ວ່າ ບໍ່ໄດ້ສະບໍ່ໄດ້ບີຊິເນາະ. ຖ້າວ່າຕາມຕຳລານີ້ນະ ມັນກໍມີເດ້. ແມ່ນ. ກໍມີສ່ວນເນາະ. ເພິ່ນເອີ້ນຜົມ ມັນກໍ ມັນຊິມີອັນຄູບາອາຈານເພິ່ນເວົ້າເຖິງຢູ່ ເວົ້າຂໍອະນຸຍາດບັດຄຳນຳ ຈັ່ງວ່າຄືໃນໝູກໍແມ່ນໝູແຂ້ວຕັນນະ ຕົວນັ້ນນະ ຫຼືວ່າ ພວກໝູກີບເນາະ. ເພິ່ນເອີ້ນ ສໍ້ໝູບໍ່ ທີ່ວ່າກັນກະສຸນນະ ແຕ່ວ່າຈະໄປລອງເດ້ເນາະ ຈັກຊິກັນຫຍັງໄດ້ນີ້ຕິ. ແຕ່ວ່າເວົ້າຕາມຄວາມເຊື່ອພີ່ນ້ອງເນາະ. ບໍ່ຕາກໍເຄີຍເຫັນໃນຕຳລາ ຢ່າມັນແຫຼະ ອ້າຍເອີຍເນາະ. ບາງເທື່ອບາງທີເພິ່ນຢາກມາຢູ່ນຳວ່າຊັ້ນເນາະ. ແມ່ນ ຖ້າເຮົາຕັດແລ້ວເນາະ ບາງທີບັດບາງຄົນກໍວ່າເປັນໄຂ້ ເປັນໄຂ້ ນີ້ນະ ຫຼືວ່າເຈັບເປັນເອັນອຸ່ນເນາະ ກໍມີ. ແຕ່ວ່າຄື FC ເພິ່ນວ່າບາງສ່ວນບໍ່ໄດ້ສະຜົມຕົວນີ້ບໍ່? ແມ່ນ. ແຕ່ວ່າອ້າຍກໍເຄີຍສະຢູ່ບໍ່? ເຄີຍ. ເຄີຍສະຢູ່. ຫວີພ້ອມເນາະ. ເຄີຍສະເຄີຍຫວີ. ເຄີຍສະເຄີຍຫວີໄດ໋. ແຕ່ວ່າໃນຈຸດໂຕທີ່ວ່າມັນກວນນັ້ນ ແມ່ນເຮົາຫວີບໍ່ໄດ້ແລ້ວເນາະ. ແມ່ນ. ເພາະວ່າມັນກວນເຂົາເລີຍເດ້. ແຕ່ເຫງົາມັນນະຍັງໄດ້ຢູ່ ເຫງົາມັນ. ແມ່ນ. ບໍ່ໄດ້ ເປັນແຕ່ທາງປາຍເນາະ. ເປັນແຕ່ປາຍ ກ້ອນກັນເນາະ. ຮູ້ສຶກວ່າມັນເປັນແນວນີ້ນີ້ຫຼາຍປີແລ້ວບໍ່? ຫາກໍມາເປັນ. ຫາເປັນນີ້. ແມ່ນ. ຖອຍນັ່ງຈັກດີກ່ອນພີ່ນ້ອງເອີຍ ເນາະ. ສັ່ນເດ້ ເກົ່າເດ້. ໂອ້ຍ. ເນາະ ເອົາ ກຳລັງວ່າຊິແບມືໃສ່ໄດ້ເມື່ອກີ້ ເນາະ. ລອງລີໃຫ້ເບິ່ງດູບາດໜຶ່ງ ບາງເທື່ອທີ່ເບິ່ງໄດ້ບໍ່ຈັກ. ເບິ່ງດູ ໄດ້ບໍ່? ເອົາເນາະ. ໂອ້ ບໍ່ເຄີຍເບິ່ງຈັກເທື່ອ. ແຕ່ວ່າໄດ້ຢູ່ບໍ່ຊັ້ນ? ໄດ້ຢູ່ບໍ່? ແຕ່ວ່າມັນບໍ່ເຫັນນະ. ຍື່ນໄປໃກ້ໆຕິລະບໍ່ຕາ. ອັນນັ້ນຈັກວ່າຂີ້ ອັນ ປັ້ນເຂົ້າອັນນັ້ນບໍ່ ບໍ່ຕາ? ໂອ້ ລ້າງມືຢູ່ບໍ່? ໃສ່ຕາສັ້ນບໍ່? ໃສ່ຕາສັ້ນ. ເອົາ ບໍ່ເປັນຫຍັງດອກເນາະ ພີ່ນ້ອງເນາະ ເພາະວ່າແຊວອ້າຍລາວຫັ້ນນະ ແຊວວ່າຄົນຄືເດ້ ບໍ່ຕາຈັ່ງທ້ວງຫັ້ນນະ. ຄືໝໍດູໝໍຫຍັງບໍ່? ມັນແບບ ມັນແບບແນມເບິ່ງໃນຊົງລາວໃຫ້ຊີ້ນະ. ອໍ ແບບມັນຄືຊີ້ນະ. ຄືຢູ່. ຕັ້ງສຳນັກໄວ້ເລີຍ. ເອົ້າ ແບບເຫັນໂດນບິດນະ ກໍຄືນາຍຮ້ອຍນາຍຫຍັງ ກໍຄືຢູ່ ຊື່ລາວນີ້ກໍວ່າ ນາຍຮ້ອຍສິງ. ແຕ່ວ່າອາຍຸຈັກປີກໍເຈົ້າ? 27. 27. ໂອ້ ອ້າຍປີໜຶ່ງ ອ້າຍປີໜຶ່ງ ອ້າຍປີໜຶ່ງ. ບັດນ້ອງເຈົ້າບໍ່ຊື່ເສືອ ຫຼືວ່າອ້າຍເຈົ້າບໍ່ຊື່ເສືອ? ເອົ້າເນາະ ພໍ່ລາວເວົ້າຢູ່ເນາະ. ແມ່ນ. ເອົ້າ ມີ ວ່າແມ່ນ ເສິກ ຄືວ່າ ໄຊ ສິງ ເສືອເນາະ ລາວເວົ້າເນາະ. ສະແດງວ່າເຈົ້ານີ້ກະຄືເວົ້າເລັກໆນ້ອຍໆເດນະ ຊ່ຳຜູ້ໃຫຍ່ເພິ່ນບໍ່ເວົ້າໃຫ້ຟັງ ກະຢ້ານວ່າບໍ່ຮູ້ ມີພີ່ມີນ້ອງເດນະ. ແຕ່ບໍ່ຈິດກະຫາຮູ້ໄດ້ນີ້. ຫາກະຮູ້ ຫາກະຮູ້ນີ້ໄດ໋. ເພາະວ່າຖາມພໍ່ລາວຄືນີ້ໄດ໋. ຖາມພໍ່ລາວຄືນີ້ເດນະ. ໄຟໂຊລາເຊວ ເອົາແສນຊື້ມາໃຫ້ເນາະ. ແມ່ນ. ເນາະ. ກະດີໃຈຢູ່ບໍ່ທີ່ເຫັນຜູ້ຄົນມາແວ່ຊິອ້າຍ? ດີໃຈຢູ່. ດີໃຈຢູ່ເນາະ ບໍ່ໄດ້ຮູ້ສຶກຢ້ານສຶກຫຍັງບໍ່? ຮະ? ບໍ່ໄດ້ຄິດຢ້ານ. ບໍ່ໄດ້ຄິດຢ້ານ. ຍັງດີໃຈລະວ່າ ທີ່ວ່າອົບອຸ່ນຂຶ້ນເນາະ. ແມ່ນ. ຄົນມາ ບໍ່ເຄີຍມີແບບນີ້ເນາະອ້າຍເນາະ. ທາງຊາວບ້ານຊາວເມືອງເພິ່ນກະບໍ່ໄດ້ວ່າຊັ້ນວ່າຊີ້ບໍ່ ທີ່ເຫັນຊຸມເຮົາມາຊີ້ນະ? ບໍ່ວ່າຫຍັງດອກ. ເພິ່ນຍັງດີໃຈນຳເນາະ. ຊາວບ້ານຊອດນັ້ນຊຳນາ ວ່າໃດກໍໄດ້. ແຕ່ໂຕເຈົ້າເອງກໍບໍ່ໄດ້ອຸກໃຈຫຍັງຕິເນາະ. ຖາມກ່ອນແລ້ວບໍ່ຕາ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງລູກເລື່ອງເມຍກໍໄດ້ຍິນຄ່າວໆແລ້ວໃນຄລິບບໍ່ແຊນເນາະ. ມີບໍ່ຊະ? ຈະມີເມຍບໍ່? ເອົ້າ ແຕ່ວ່າຫົວຂໍ້ຊື່ບໍ່ຊັ້ນ? ເລື່ອງເມຍ ໃນຄລິບເບົາອີ່ຫຼີ. ຄລິບເບົາອີ່ຫຼີ. ແມ່ນບໍ່? ຄລິບເບົາອີ່ຫຼີເນາະ ທີ່ຖາມເຈົ້າເລື່ອງເມຍເນາະ. ແຕ່ວ່າເຈົ້າບໍ່ໄດ້ມີເມຍບໍ່? ຍັງ ເພາະວ່າທາງອ້າຍເພິ່ນສົ່ງໃຫ້ເບິ່ງເນາະ ຄລິບເບົາອີ່ຫຼີ. ແມ່ນ. ແຕ່ວ່າກ່ຽວກັບເມຍມານີ້ແຫຼະ. ຍັງໂສດຢູ່. ຍັງໂສດຢູ່. ຢາກໄດ້ຢູ່ບໍ່ລະ? ຫື? ວ່ານີ້ແຫຼະເນາະ ຈັກ ເພາະວ່າເຮົາເອງກໍຍັງຊ່ຳນີ້ເນາະອ້າຍເນາະ. ຍັງບໍ່ທັນໄດ້ອັນນ່າ ຊິໃຫ້ໃຜມາລຳບາກນຳ ຄືເວົ້າແດ່ຫັ້ນແຫຼະ ຕາມເບິ່ງໃນຄວາມເປັນຈິງ ພີ່ນ້ອງເອີຍ. ຕອນນີ້ປັດຈຸບັນນີ້ກໍຖືວ່າ ໂອ້ ເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນີ້ກໍ ໂອ້ ດີໃຈນຳ ພີ່ນ້ອງເອີຍ. ຍຸງຄົບຂ້ອຍນຳແດ່ເນາະ. ຢູ່ບໍ່ ຈູຢາກັນຍຸງ. ໂອ້ຍ. ເອີ ນີ້ຂ້ອຍແນ່ນີ້ນະ. ໂພດໂພແທ້ ມີຍຸງເນາະ. ອ້າຍສິງນະລ້ຽງໄວ້ນີ້ ເນາະ ລ້ຽງຍຸງໄວ້ນີ້. ແມ່ນບໍ່ອ້າຍສິງ? ຕາມປ່າຕາມດົງເດ້. ຮະ? ບໍ່ແມ່ນເດ້ ບໍ່ແມ່ນຍຸງເຈົ້າລ້ຽງບໍ່? ມັນແມ່ນບໍ່? ປົກກະຕິນີ້ບໍ່ມີຜູ້ລ້ຽງໄວ້ບໍ່ຫຼາຍປານນີ້ນະ ເນາະ. ນັ້ນແຫຼະ. ເອີ ຍອມເປີດເຜີຍແລ້ວ ອ້າຍສິງຜິດກັບເມຍແນ່ເລີຍວ່າຊັ້ນ ກໍເລີຍເຂົ້າໃຈວ່າລາວນີ້ ເອີ ກໍເລີຍວ່າລາວເລີກກັບເມຍ ແລ້ວເມຍໄລ່ໜີມາ. ເອີ ຂອງຜູ້ຂຽນກໍວ່າຜິດກັບເມຍວ່າຊັ້ນເນາະ ສະແດງວ່າຍັງບໍ່ທັນມີເນາະ. ເອີ ມີເມຍແລ້ວເນາະ. ໂອ້ຍ ລາວກໍຍັງໂສດຢູ່ ລາວກໍໄດ້. ຄືຂ້ອຍຢູ່ບໍ່ ຫຼືວ່າຂ້ອຍອ່ານຜິດບໍ່? ກັບແມ່ລ້ຽງ. ຮະ? ໂອ້ຍ ຂ້ອຍອ່ານຜິດອີ່ຫຼີ. ເອີ ໂອ້ຍ ເນາະ ກັບແມ່ລ້ຽງ ໄອ້ສິງເອີຍນີ້ ດຽວກັບເມຍ ເຫັນຢູ່ບໍ່ ເຫັນຢູ່ບໍ່? ເອີ ສະແດງວ່າ ສາຍຕາສັ້ນເນາະ. ສາຍຕາສັ້ນ ແລ້ວກໍບໍ່ຄ່ອຍຈື່ປານໃດເນາະ. ເຈົ້າຈັກຢູ່ວ່າແມ່ນໃຜນີ້? ເຄີຍເຫັນຢູ່ບໍ່? ຂ້ອຍໄດ້ສາ ຈື່ຢູ່ບໍ່? ຈື່ຢູ່. ໃຜກໍ ຊື່ຫຍັງ? ແຕ່ວ່າຈຳຊື່ບໍ່ໄດ້. ໂອ້ ຈຳຊື່ບໍ່ໄດ້ ຈື່ແຕ່ໜ້າເນາະ. ອໍ ຈື່ແຕ່ໜ້າ. ລາວກໍ ນີ້ບ່າວຈິດເນາະ ຂ້ອຍບ່າວຕ້າ ນີ້ບ່າວອັນ ສາລີ ບ່າວສາລີເນາະ. ເນາະ ກໍໄດ້ເຫັນແລ້ວພີ່ນ້ອງເອີຍເນາະ ເພາະວ່າເຫັນແຕ່ໃນຊ່ອງເຂົາ ບ່າວແສນ ເຂົາມື້ວານນີ້ເຂົາເອື້ອຍບຸນເອື້ອຍຫຍັງເນາະ ເຂົາມາຫຼາຍຄົນຢູ່. ນີ້ແຫຼະ ໄດ້ຍິນຂ່າວ ຍິນຂ່າວວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຊື້ທີ່ຊື້ທາງໃຫ້ ກໍດີໃຈນຳຊີ້ນະ ເພາະວ່າອ້າຍລາວກໍຢູ່ແບບນີ້ ແລ້ວກໍຢູ່ເຝົ້າສວນອ້ອຍບໍ່? ເຈົ້າ ເພິ່ນໃຫ້ເປັນເດືອນມາ ເດືອນເທົ່າໃດ? ເດືອນໜຶ່ງ 700,000 ປາຍ ເດືອນໜຶ່ງ 700,000 ປາຍ. ໜ້າທີ່ຂອງເຝົ້າສວນອ້ອຍນີ້ເຮັດຫຍັງແດ່? ເລາະເບິ່ງງົວ ເລາະງົວ. ແຕ່ວ່າເລື່ອງຫຍ້າຫຸ່ນນຳນີ້ບໍ່ໄດ້ເຮັດຫຍັງມັນເນາະ. ບໍ່ໄດ້ເຮັດ. ມີໜ້າທີ່ເຮົານີ້ ທໍ່ຍາມງົວເຂົາໄປກິນອ້ອຍ. ແມ່ນ. ສ້ອມແຊມຮົ້ວເດ້ ແມ່ນໜ້າທີ່ເຮົາບໍ່? ຈ້າງ. ໂອ້ ຈ້າງ ເພິ່ນຈ້າງຕ່າງຫາກ. ຈ້າງຕ່າງຫາກ. ເອີ ຖ້າວ່າເຈົ້າເຮັດນີ້ ເພິ່ນກໍຈ່າຍເງິນຕ່າງຫາກ ໂຕສ້ອມແຊມຮົ້ວ. ແມ່ນ. ເອົາ ແຕ່ວ່າໂຕເຝົ້າຕາມຈຸດນີ້ແມ່ນເດືອນໜຶ່ງ 700,000. ແມ່ນ. ພັນກວ່າບາດພີ່ນ້ອງເນາະ. ແມ່ນຢູ່. ໃສ ມັນໄປເບິດແລ້ວບໍ່? ມັນກິນຂ້ອຍຈົນໂກດໂຕດເນາະ. ໃຫ້ອີ່ມແລ້ວເຂົ້ານະ ຄືອີ່ມໄວແທ້. ມີແຕ່ຍຸງ ກິນເຂົ້າເນາະ. ເອົາຊັ້ນບໍ່ຕາເອີຍ ກິນແຕ່ເຊົ້າລາວວ່າ. ມື້ເຊົ້ານີ້ລາວວ່າກິນຕົ້ມໝີ່ລາວວ່າ. ກິນຕົ້ມໝີ່ເນາະ. ນັ້ນແລ້ວກໍຫາກິນເຂົ້າກິນນ້ຳໄດ້ ພີ່ນ້ອງເອີຍ. ແຕ່ວ່າ ເອົາ ມີຢູ່ບໍ່ ໃນກິນມີຢູ່ບໍ່? ນັ້ນແຫຼະ ຖືວ່າໄດ້ຄຸຍໄດ້ຈາເນາະ ໃນທາງອັນນ່າ ເຈົ້າຂອງທີ່ ເຈົ້າຂອງທີ່ນຳແດ່ພີ່ນ້ອງເອີຍເນາະ ໄດ້ອັນນ່າ ເວົ້າເນາະ ໄດ້ຕົກລົງກັນ ລາຄົງລາຄາ ວ່າຊັ້ນນະ ພີ່ນ້ອງເອີຍເນາະ ກໍຖືວ່າ ຮູ້ແລ້ວວ່າເປັນໜີ້. ຮະ? ເປັນໜີ້ນະ. ເປັນໜີ້ຫຍັງ? ເປັນໜີ້ຫຍັງກໍ? ໜີ້ໃຜຫຍັງ? ຮະ? ໜີ້ຫຍັງນະ? 5,000 ບາດ. ໂອ້ ຂ້ອຍຢາກໄດ້ເດ້ ໃຫ້ຂ້ອຍມາ. ຂ້ອຍກໍເປັນໜີ້ໃຫ້ພໍ່ແຮງ ຈະວ່າຢາກໄດ້ຢູ່ເຈົ້າ. ໂອ້ ເທົ່າໃດກໍນີ້? 3,000. ໂອ້ ຮອດ 3,000 ພຸ້ນບໍ່? ໂອ້ຍ ໄຟ 100 ເນາະ ໄຟ 100 ຊື້ໄປໄວ້ໃສ່ແສງອາທິດຢູ່ນາເດ້. ໂອ້ ຂ້ອຍກໍຢາກໄດ້ເດ້ເນາະ ຊື້ໃສນີ້? ໂອ້ຍ ມັນກໍເບິດແລ້ວ ຮ້ານຄ້າເນາະ 3,000 ໄດ້ມີເງິນແລ້ວ 3,000 ໄດ້ບໍ່ຈິດ? ເພາະວ່າຖ້າພໍ່ເພິ່ນກໍຢາກໄດ້ຢູ່ເດ້. ເອົາ ແຕ່ວ່າໂຕອັນຊ່ຳແບັດຊ່ຳລົດເຮົານີ້ກໍມີຄືກັນ ອັນລາຄາ 2,600. 2,600 ບໍ່? 2,600 ເໝືອນກັນ ແຕ່ວ່າແອມມັນຊິໜ້ອຍກວ່າ. ເອີ ເອົາມາໄດ້ ຄືວ່າເປັນໜີ້. ມັນເບິດເງິນກ່ອນນີ້ແລ້ວ ມັນບໍ່ທັນໄດ້ສິ້ນເດືອນທີ່ລາວ ຈັກອັນໃດຊື້ ຈັກອັນໃດຊື້ເຂົ້າ ຊື້ຫຍັງ ນ້ຳໝອກນ້ຳມັນຫຍັງ ຈະປະປີ້ຈະປື້ມາເປັນຊ່ວງກາງເດືອນເນາະ. ໂອ້ໂຫ ຍອມເດີໂຕນີ້ ຍອມແລ້ວເນາະ ເປັນໜີ້ກ່ອນແລ້ວວ່າ. ເອີຍເນາະ ເອີ ເປັນໜີ້ກ່ອນນະ 3,000 ບາດ. 3,000 ບາດເນາະ. ສິ້ນເດືອນມາກະເອົາໄປໃຊ້ເພິ່ນບາດ ຈັກຕິດລົບຈັກ ຍອມແລ້ວ ຊັ້ນກໍເປັນແນວນັ້ນເນາະ. ຈະໄດ້ຫາ ເຮົາບໍ່ຊື້ກໍບໍ່ມີບາດນີ້ ບໍ່ມີໃຊ້ໄຟບາດນີ້. ຢ່າພາຂ້ອຍເປັນໜີ້ເດ້ເນາະ ຂ້ອຍຊິເປັນນຳ. ຈັກໃຜໄດ້ພາຂ້ອຍ ຂ້ອຍກໍຢາກເປັນຄືກັນເດ້ ບໍ່ຢາກເປັນດອກ. ເອີ ເອີ ບໍ່ເປັນໜີ້ບໍ່ໄດ້ບາດນີ້. ແມ່ນໆ ກໍບໍ່ເປັນບໍ່ໄດ້. ເອົາ ຕັ້ງໃຈເກັບເງິນເດີ ໃຫ້ພໍໄວໆ ເຊົາເປັນໜີ້ເປັນສິນເດີ ເນາະ. ໄປຊັ້ນພີ່ນ້ອງເອີຍ ເວົ້າຫຍອກວ່າ ຂ້ອຍເຊື່ອເຈົ້າແລ້ວ. ມາ ມາກິນເຂົ້າໄປ ຢ່າໄປເວົ້າຫຼາຍໄປ. ໄປຊະ FC ທຸກໆທ່ານ ສຳລັບຄລິບນີ້ກໍດຽວຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ ໄດ້ຄຸຍໄດ້ຈາໄດ້ເວົ້າກັນໃນເລື່ອງຂອງທາງທີ່ທາງ ຖືວ່າໄດ້ສ່ຳນີ້ພີ່ນ້ອງເອີຍເນາະ ມີແຕ່ວ່າ ໂອ້ຍເນາະ ດີໃຈນຳ ສິ່ງທຸກຢ່າງ ສິ່ງທີ່ອັນນ່າ ມີຢູ່ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢູ່ດີມີແຮງ ຂໍໃຫ້ຄວາມຝັນທາງບ່າວສິງເພິ່ນເປັນຈິງເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.